ເອົາ ຢູ່ກ່ອນເດ້. ເອົາ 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 ນັ່ງບ່ອນມີລົມພຸ້ນ. ຍາກເລີຍ ຫາເດືອກ ໄມ່ໃຈວ່າເຈົ້າຫາເດືອກ. ເອົາ ເຮັດນ້ອງໄດ້. ເອົາ ໂອ້ ຈັບໄປແລ້ວ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆນະທຸກຄົນເນາະ. ນີ້ເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍເນາະ. ກໍຄືໄປງວດນີ້ກະເອົາລົດໄປສອງຄັນທຸກຄົນເອີຍເນາະ. ຄົນເຮົາກະເກົ້າຄົນ 10 ຄົນພຸ້ນແຫຼະເນາະ. ພານໃຫຍ່ເພິ່ນຍ່າງໄປມື້ອື່ນນະ ແຕ່ວ່າມື້ນີ້ເພິ່ນບໍ່ໄດ້ໄປພານໃຫຍ່ເນາະ. ນ້ອງໝາອີກກະຫ້າໂຕທຸກຄົນເອີຍເນາະ. ນີ້ເບີດີ້ນີ້ ເອົາໄປໃໝ່ເດ້ນີ້ ໝໍນີ້ນີ້ ໝາຫັດໃໝ່ທຸກຄົນເອີຍເນາະ. ຄືຊື່ມັນບັກເບີດີ້ ໂຕນີ້ຫັ້ນບັກຫຼົງ ໂຕນີ້ ນີ້ບັກຫຼົງ ທີ່ນາຍພານເກັບເອົາຫັ້ນແຫຼະທຸກຄົນເອີຍເນາະ. ທ່ານມອງເພິ່ນກໍໄປກ່ອນແຫຼະບາດນີ້ ສາມຄົນຂີ່ຄັນນັ້ນເນາະ. ຊື້ຫຍັງລະ? ເອົາ ທີມງານເຮົາໄປຊື້ເຄື່ອງຊື້ຂອງເພີ່ມອີກ. ນີ້ແຫຼະ ລົງໄປຊື້ຫຍັງແຫຼະ? ຊື້ໄຂ່ກັບປີ້ງໄກ່. ໂອ້ ແນວກິນເຊົ້າເຮົາມື້ນີ້ ແນວກິນເຊົ້າບໍ່ນີ້? ເອົ້າ ແມ່ຈ່ອຍຖືອີກ. ໂອ້ ເພິ່ນຖ້າຂຶ້ນພູນຳເດ້ ແມ່ຈ່ອຍ ບໍ່ທັນໄດ້ເມືອເພິ່ນວ່າ. ອີຫຍັງໂຕນີ້? ໃຫ້ເຈົ້າ. ໂອ້ ເອົາ ຂອບໃຈ ຂອບໃຈ. ເອົາໄປກິນໄດ້ນີ້ໄດ໋. ໄປປາບແມງແດງແມງເຫຼື້ອມ ແລ້ວກະມົດນະທຸກຄົນ. ໄປ ໄປຕໍ່ບາດນີ້. ຮຽບຮ້ອຍ ນີ້ ແຕ້ມທີສອງ ນີ້ ໂອ້ ຂອງກິນນຳທາງທຸກຄົນເອີຍ ໂຕນົກ ໂຕນົກເນາະ. ນີ້ ມາແລ້ວແຕ້ມທີສອງທຸກຄົນເອີຍ. ນີ້ ນຳທາງເຮົາໄດ້ສອງແຕ້ມແລ້ວທຸກຄົນເອີຍເນາະ. ແລ້ວກໍພານຮຽງໄປຍິງອີກແຕ້ມທີສາມພຸ້ນ ຈັກຊິຖືກບໍ່ຖືກເນາະ ໃນກໍໄຜ່ພຸ້ນ. ໂຕໜຶ່ງເພິ່ນກໍຫຼົກຂົນແລ້ວເດ້. ໃສ ໂຕຫຼົກຂົນ? ໂອ້ ເອົາໄວ້ແລ້ວ. ພີ້ ໝູ່ມັນຢູ່ພີ້. ໂອ້ ໝູ່ປືນຂ້ອຍນະ. ນີ້ລະວະ ໄປບາດນີ້ ເດີນທາງຕໍ່ ເກັບໄດ້ສອງແຕ້ມແລ້ວທຸກຄົນເອີຍ. ກຳລັງຊິຮອດຕີນພູທຸກຄົນເອີຍ. ໂອ້ ຊິຮອດພູນີ້ທາງກໍຍາກ ອຽງຊ້າຍອຽງຂວາຢູ່. ພານມອງເພິ່ນມາຮອດກ່ອນ. ໂອ້ ລົດພານມອງ ໃສລະ ຂີ່ບ່ອນໃດນາຍພານ? ໂອ້ ຍິງນົກມາແລ້ວເປັນສິບ. ນີ້ ເອົາ ຖືວ່າສອງຄັນຂຶ້ນງວດນີ້ທຸກຄົນເອີຍ. ນີ້ເຮົາກະກຽມເຄື່ອງກຽມຂອງທຸກຄົນເອີຍ ແບ່ງກັນເນາະ ແບ່ງໃສ່ລົດຄັນນັ້ນ ເພາະວ່າລົດຄັນນີ້ມັນໜັກ ໜັກແຮງຫຼາຍທຸກຄົນ. ນີ້ ເຮົາເລີຍແບ່ງສຳພາລະມາເຄື່ອງນີ້ນຳນະ. ນີ້ ເຄື່ອງນີ້ກະໃສ່ແຕ່ກະເປົາ ເອົາອອກຕິ ອັນນີ້ນີ້ ນີ້ ບໍ່ອອກບໍ່? ມັນຫວານໂພດ ກິນບໍ່ໄດ້ ເຈັບຄໍເລີຍ ແຮ່ງເຈັບຄໍ. ມາ ມາ ກິນເຂົ້າເຊົ້ານຳກັນ ກິນເຂົ້າກ່ອນຈັ່ງເດີນ. ໂອ້ ເພື່ອຊິເອົາລົດຂຶ້ນຮອດທຸກຄົນເອີຍ. ກັບເຂົ້າເຮົາກໍມີເທິງປີກໄກ່ ແລ້ວກໍໄຂ່. ໄກ່ກັບໄຂ່ໃຜເກີດກ່ອນກັນ? ຫຼາຍ ກິນແລ້ວບໍ່ມີນ້ຳ. ໄຂ່ ເກີດພ້ອມກັນ. ຄັນມີໄຂ່ແລ້ວຊິມີໄກ່ຊັ້ນ ມີທັງຈອກມາເປັນໄຂ່. ອ່ະ ກິນເຂົ້າກິນນ້ຳແລ້ວ ເຮົາກໍຫ້າງຫາກະກຽມເຄື່ອງເຮົາ ບັດນີ້ມັດເຄື່ອງເຮົາດີໆ ບັດນີ້ຈະຂຶ້ນຕໍ່ກົ້ນກັນໄປເລີຍທຸກຄົນເອີຍເນາະ. ໂອ້ຍ ລົງ ລົດບໍ່ໄດ້ເລັ່ງ. ອໍ ຊິເລັ່ງໃຫ້ນີ້ ລົງເລັ່ງ ລົງເລັ່ງ. ຢອກບ່າວຫຼ້າກໍເປັນເນາະ. ເພາະວ່າປ່ຽນຊະ ແຂນຈັກ ເອົາແຂນຈັກຕົວນັ້ນມາໃສ່ຊະ. ເອົາລອງຕິ. ຕິດບໍ່ໄດ້ດອກ ແຂນຈັກບາດມື. ບາງຢ່າງນີ້ກໍຕິດແລ້ວນະ. ຕິດແນວນີ້ ແນ່ ໂອ້ຍ ຍ່າງແລ້ວບັດນີ້. ຊ່າງເຮັດ ເບິ່ງຜູ້ ເບິ່ງຜູ້ນັ່ງ. ເອີຍ ຕີອອກໂລດ. ຊີ້ກໍຊົ່ວ. ເອົາ ອັນວ່າເຕະ ເອົາ ຢຽບ. ຊ່ຳນີ້ນາຍພານເພິ່ນບໍ່ໃຫ້ໂຍດອກທຸກຄົນເອີຍ. ເອົາ ຄົນລະສອງເລີຍທຸກຄົນເອີຍ. ເອົາ ໂອ້ ພານມອງ ສຸດຍອດ ພານມອງນີ້. ເອົາ ດຽວ ຊິກ່ອນ ຊິກ່ອນ. ເອົາ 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 ເຮັດ ເຮັດ ຢຽບ. ຢາກໄດ້ເຫຼັກມາກະແທກຫີນອອກເດ້ເນາະ. ແມ່ນ. ເອົາ ເອົາ ເອົາ. ໂອ້ຍ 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 ສູງແລ້ວຕິ. ໂອ້ຍ ເອົາ ເອົາ ເອີຍ. ເອົາ ເອົາ ຄັນນັ້ນສອງ ກັບນາຍພານນີ້ກໍສອງເນາະ ຄັນລະສອງ. ເກີດເຫດການບໍ່ຄາດຄິດທຸກຄົນເລີຍເນາະ ລົດພານມອງໄປອີກ. ຫຼັບຕາ ຫຼັບຕາໄວ້ລູກ. ໂອ້ຍ ໄປໃດ? ເບົາພາຍເລີຍນະ. ຮະ? ດຽວ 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 ປ່ຽນໂຊເຟີ ປ່ຽນໂຊເຟີໃໝ່ເລີຍ. ເອົາ ໂອ້ຍ ເພິ່ນເອົາບໍ່ທັນນະທຸກຄົນ. ເອົາ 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 ບໍ່ມີຢາດົມ ຢາເຢັນ ຢາເດັມຫຍັງບໍ່? ບໍ່ໄດ້ເຕັງຂາຕິ. ເອົາມາດູ ເຕັງແຕ່ຕີນເນາະ. ເຈັບປວດຕີນ. ໃສ ເບິ່ງ ໂອ້ ຕີນສີກເລີຍນີ້. ອ້າວ ສີກແຮງບໍ່? ເອີ ສີກແຮງ. ໂອ້ຍ ຂໍລະວ່າ ຕີນສີກນີ້ ອັນນີ້ ປາດໂທ້ ໜັງຫຼອກ. ເອົາ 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 ນັ່ງບ່ອນມີລົມພຸ້ນ. ຫຼັບຕາເດີ ຢ່າມືນ. ເອີ ເອົາ ຫຼັບເລີຍ ບໍ່ຕ້ອງມືນ. ນີ້ມັນຂຶ້ນຂີ້ຫີນໂຕນີ້ທຸກຄົນເອີຍ. ໂອ້ຍ ລົດຄັນໂຄມຕົວເອງຫຼາຍ ມັນເມື່ອຍມາແຕ່ບ້ານກໍບໍ່ແຮງ. ແມ່ນ ເຮົາຈະໂດດໃສ່ ເຮົາໂດດບໍ່ທັນ. ໄປຊິທັນ ມັນບໍ່ທັນຕິ. ມັນຕູບ ຈະເຮົາໄດ້ໂດດທັນ ເຮົາຈະໄປ ມັນອັນນັ້ນ ນອນ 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 ນອນ. ບຸ້ມເລີຍ ມັນຂູດ. ຄະແນນແຕ່ວ່າເປັນຂອງໄທນະທຸກຄົນເນາະ ຖ້າເປັນຂອງຈີນນີ້ແຕກໄປເບິດ. ບໍ່ໄດ້ສາມເຄິ່ງໃສ່ ໂອ້ ໃຄແນ່ເນາະ. ຕີນກໍຕີນແຂງ ມັນເຕັ້ນເລີຍຕິ ເອົາ ເອົາ ໂອ້ຍ ບໍ່ຢ້ານດອກ ບໍ່ເບົາ ໄປເລີຍ ບໍ່ຢ້ານເດ້ ນີ້ ຂຶ້ນເລີຍ ເອົາຂຶ້ນເລີຍ ເອົາຂຶ້ນວິດໂຕນີ້ເລີຍ. ເອົາຂຶ້ນວິດໂຕນີ້ບໍ່? ເອີ ໄປ. ໜ້າສຽວອີ່ຫຼີເບິ່ງໜຶ່ງ ໂອ້ ໄປ ປ່ຽນໂຊເຟີໃໝ່ ການຕ້ອມ ເອົາ ນີ້ ເອົາດີໆ ເດ້ ຄ່ອຍໄຫຼ ຄ່ອຍໄຫຼ ເບຣກ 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 ເອີ ໃກ້ແລ້ວ ໃກ້ແລ້ວ ຖອຍຫຼັງກ່ອນ ຊິແລ່ນໃສ່ຫີນພຸ້ນ. ຄ່ອຍເດີ ເອົາບໍ່? ໄປເລີຍ ໄປເລີຍ. ໃສ່ເລກໜຶ່ງນະ ຂຶ້ນ ເລກໜຶ່ງເລີຍ ໃສ່ເລກໜຶ່ງ ໄປ. ມັນປອດໄພເຮົາເອງ ມັນເຕັ້ນແຮງເລີຍເລກສອງ ຍໍ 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 ຍໍ. ໄດ້ຢູ່ ໄດ້ຢູ່ ຢາງຫຼັງມັນແຂງເນາະ ເຕັ້ນຂຶ້ນໄປເລີຍ. ເອົາ ນີ້ແຫຼະພັກສຳຄັນນີ້ ວິດພັກນີ້ກໍຖືວ່າຍັງອີກພັກເທິງ ສຳຄັນອີ່ຫຼີ ຄັນຕົວເທິງ ເອົາ ໄປແນ່ແຕ່ ນີ້ແຫຼະ ໂອ້ ຫີນຕົວນີ້ຊິວ່າເຕັ້ນ. ຈັ່ງໃດນາຍພານ ເປັນຈັ່ງໃດ ໄຄແນ່ແລ້ວແຕ່ວ່າ ໄຄແນ່ແລ້ວ. ເອີ ໂອເຄ ໂອເຄ ໂອ້ ຂ້ອຍລະຕົກໃຈແຮງອີ່ຫຼີ ບໍ່ເຄີຍຈັກເທື່ອ. ມັນ ຖ້າມັນບໍ່ຂຶ້ນຫີນ ຂ້ອຍກໍກຳ ເພາະວ່າຕີນມັນແຂງໂພດນາຍພານ. ຂ້ອຍເປັງ ມັນແຂງ ຕີນມັນແຂງໂພດ ເອີ ສັກກະໂຍກບໍ່ມັນ ເຫັນບໍ່ ມັນເຕັ້ນຂຶ້ນເລີຍ ຂ້ອຍຄິດວ່າຫວາ ມັນເຕັ້ນຈັ່ງຊີ້ ມັນກໍເບົາ ພໍມັນເບົາມັນກໍ ເອົາ ໄປເອົາຄັນລຸ່ມອີກຂຶ້ນມາທຸກຄົນເອີຍ ຄັນນີ້ກໍຊິຈອດໄວ້ນີ້ກ່ອນ ນີ້ຊິເອົາໄວ້ດຶງຂຶ້ນນີ້ ບ່ອນນີ້ມັນຂຶ້ນຍາກ ເພາະວ່າລົດຄັນນັ້ນກໍໜັກເຕີບທຸກຄົນເອີຍ. ເມື່ອຍ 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 ໂອ້ ຊິສ່ຳພານມອງນີ້ ຫາກລົມຊິອອກແລ້ວທຸກຄົນເອີຍ. ໂອ້ ກິນເຂົ້າບໍ່ໄດ້ກິນນ້ຳ ລືມຫາຍນ້ຳຂຶ້ນມາ ມັນເຮັດຫຍັງ ເອົາດີກວ່າເຈັນບໍ່ເຂົ້າ ໂອ້ ເຕີມພະລັງ ເອົາ ເອົາ ສູ້ໆ ພັດນີ້ ລື່ນຕໍ່ບາດນີ້ ນີ້ແຫຼະ ໃຄແນ່ແຕ່ບ່ອນນີ້ກໍບໍ່ເນີນປານໃດເນາະ ເຮົາກໍຊິຄ່ອຍຍ່າງໄປນຳຫຼັງພຸ້ນນີ້ແຫຼະ ບ່ອນໃດມັນຄາເຮົາກໍຈະຍູ້ນະທຸກຄົນ. ເອົາ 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 ເອົາເລີຍ ເອົາເລີຍ ຢູ່ເລີຍ ແບກເລີຍ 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 ເອົາ ແບກເລີຍ ຈົມ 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 ເອົາເລີຍ ນີ້ກໍເປັນພັກສຸດທ້າຍແລ້ວທຸກຄົນເອີຍ. ນີ້ພານມອງເພິ່ນກໍຂັບມາຖ້ານີ້ ໂອ້ ເພິ່ນກໍຍັງບໍ່ດາບ ເອົາຂຶ້ນຕໍ່ທຸກຄົນເອີຍ ທີມງານວ່າໃຫ້ຖ້າຢູ່ນັ້ນເດີ ມາເທົ່ານີ້ເພິ່ນເອົາຂຶ້ນມາຮອດພີ້ແລ້ວ. ນີ້ມັນໄຫຼມາແຕ່ໃສບໍ່ແລ້ວບໍ່ທົ່ວຈັກ ໃສຊິກິນເບິ່ງ ເອົາ ໄປຕໍ່ບາດນີ້ທຸກຄົນເອີຍ ນີ້ຖືວ່າພາກສຸດທ້າຍ ເມີນ ແຕ່ວ່າມັນກໍບໍ່ທັນດອກ ມັນເມີນນະ. ເມີນຂະໜາດ ເອົ້າ. ເອົ້າ ເອົ້າ ໂອ້ຍ ເມີນ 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 ເອີຍ ເອົ້າ 50,000 ເອົ້າ ເອົ້າ ສຸດທ້າຍແລ້ວ ສຸດທ້າຍແລ້ວ ເອົ້າ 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 ເລີຍ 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 ໜຶ່ງ ສອງ ເອີ ເລັ່ງ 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 ເອົາ ໂອ້ ທີມຮອດເກີບ ໄປແລ້ວ ວິດແລ້ວຄັນໜຶ່ງທຸກຄົນ ທີມເກີບຢູ່ລຸ່ມພີ້ ໂອ້ ຂີ້ຕົມ ຕົມຫຼາຍອີ່ຫຼີພຸ້ນ ຂີ້ຕົມ. ສາຍສະລິງແກ່ບັດນີ້ ຈຳບໍ່ໄຫວ ມັນເມີນ ທີ່ຈິງແທ້ມັນກໍບໍ່ທັນປານໃດດອກ ແຕ່ວ່າມັນເມີນທຸກຄົນເລີຍ ການລ້ຽງມັດ ລົດຂຶ້ນລະເກັບໄປນຳເດີ ໂອ້ຍ ໂອ້ ຍັງບໍ່ມັດມາສີມາ ຮະ ບໍ່ໄລ່ອີກຄືເກົ່າທຸກຄົນເອີຍ ເບິ່ງແຮງໂພດ. ເອົາໄປເລີຍ ລົງມາ ລົງມາ ເອົາເລີຍ ລົງມາ ພໍ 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 ພໍ. ໂອ້ ເພື່ອຊີວິດທຸກຄົນເອີຍ ແກ່ກັນກະເກືອບບໍ່ຂຶ້ນ ມັນເມີນໂພດນະທຸກຄົນ. ຕອນນີ້ກະວິດແລ້ວແຫຼະ ຫາບ່ອນແດງນ້ຳນີ້ແຫຼະທຸກຄົນເອີຍ ຢາກກິນນ້ຳແຮງກະພໍຢາກ. ໂອ້ ຕອນນີ້ກະເວລາ 10 ໂມງແລ້ວທຸກຄົນເອີຍ ເພື່ອຊິຂຶ້ນໄດ້. ໄອ້ຈ່ອຍກໍມາຖ້າຢູ່ເທິງ ເອົານ້ອງໄກ່ເຮົາຂຶ້ນມາ ປ່ຽນໂຕໃໝ່ເດ້ທຸກຄົນ. ນ້ອງໄກ່ເຮົາຊຸດນີ້ເນາະ ຊຸດນັ້ນບໍ່ໝານ ເອົາໄປສົ່ງເຈົ້າຂອງເຂົາແລ້ວ. ນ້ອງໝາເຮົາກໍມາສອງໂຕ ວ່າຊິເອົາມາເບິດສີ່ຫັ້ນແຫຼະ ມັນບໍ່ຖືກກັນນີ້ ກັບບັກລາຍບັກການນີ້ ຢາກເອົາມາຝຶກທຸກຄົນເອີຍ ໝາໃໝ່ເນາະ. ເອົາເຄື່ອງນຳພໍ່ໃຫຍ່ຈ່ອຍກ່ອນ ມາ ຖົງພາຍ ຖົງພາຍ ສີດຳ ສີດຳນະ ໄກ່ພ້ອມ ໄກ່ນີ້ອອກເລີຍຢູ່. ໂອ້ຍ ໄປ ບາດນີ້ໄປຕໍ່ ໄປເລັວໆເດ້ ເບິ່ງ ຫິວນ້ຳແຮງທຸກຄົນເອີຍ. ແນ່ນະ ພັນແນ່ພໍ ເອີ ໂອ້ຍ. ກຳລັງຮ້ອນຫ້ອງນ້ຳທຸກຄົນເອີຍ ກິນນ້ຳກ່ອນ. ລົດທີມງານເຮົາກຳລັງຂຶ້ນມາໄດ໋ນີ້ ນີ້ຊ້າຍບາດ. ເອົາ ມາ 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 ເວົ້າເລື່ອງພານຕ້ອມນີ້ ບໍ່ຕ້ອງໂຍ່ຊ່ອຍກໍໄດ້ ພານຕ້ອມນີ້. ຂັບລົດເກັ່ງຜ່ານຕ້ອມ. ກິນນ້ຳກ່ອນບາດນີ້. ເຂົາບໍ່ໄດ້ກິນນ້ຳເນາະ ຈົນຊິເປັນລົມ. ກິນແບບນີ້ແຫຼະ. ວ້າຍ ແຊບ ແຊບ ແຊບ. ອີຫຍັງລອຍຢູ່? ຈໍລະເຂ້. ຈໍລະເຂ້. ເຢັນສ່ຳນ້ຳແຂງນີ້ພາດເດ້. ທ່ຽວໄປຮອດຖຽງນະທຸກຄົນ ມື້ນີ້ກະຢາມກັບຫຼັກເຮົາ ມື້ອື່ນຈັ່ງຊິລົງຮອດເຊເນາະ ເພາະວ່າທີມງານເຮົາກະຊິລົງອີກຈູໜຶ່ງ ລົງເຊທຸກຄົນເອີຍເນາະ. ກະຍັງແຕ່ນາຍພານ ແລ້ວກະພານຮຽງ ຢູ່ຢາມກັບຫຼັກ ແລ້ວກະຖ້າພານໃຫຍ່ ພານໃຫຍ່ເພິ່ນບໍ່ທັນໄດ້ຂຶ້ນ ເພິ່ນຄາວຽກນະ ມື້ນີ້ ມື້ອື່ນເພິ່ນຈັ່ງຊິຍ່າງຂຶ້ນມາ. ໂອ້ ຂຶ້ນງວດນີ້ໜ້າບາດສຽວອີ່ຫຼີທຸກຄົນເອີຍ. ນາຍພານກໍບໍ່ເຄີຍຈັກເທື່ອ ກຳລັງເຫັນ ກຳລັງພໍ້ເນາະ. ເອົາ ສຳຫຼວດແລ້ວ ເອົາ ລົງນ້ຳແລ້ວບັດນີ້ ລອງໂລດ. ທາງໂຄ້ງບໍ່ໄປ ໄປທາງຕັດ. ຄ່ອຍ ຄ່ອຍ ເອົາ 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 ຍັງເລີຍ ຫາເດືອກ ບໍ່ໄດ້ຈ່ອຍວ່າສຸມເຈົ້າຫາເດືອກ. ເອົາ ເຮັດນ້ອງໄດ້. ເອົາ ໂອ້ ເຈັບໝົດແລ້ວ ເສັດບັດນີ້. ໄປບໍ່ໄດ້ ວ່າແລ້ວ ສຽງປົກໂລດ. ເອົາ ວ່າຊິເອົາຄັກໆ ພໍດີນ້ຳຫຼຸບຈັກ ປິດເລີຍບັດນີ້ ສຽງດັງປົກໂລດ. ໄປຮັບທີມງານເຮົາກ່ອນ. ລົດເຮົາຕົກໜອງນະ ວ່າຊິລຸຍລອງເບິ່ງ. ທີມງານເຮົາກໍຈັກມາໄດ້ຫຼືບໍ່. ເຂົ້າສານມາເບິດແລ້ວແຫຼະ ເຂົ້າສານຫັ້ນ. ຊິໄດ້ຕາກເຂົ້າສານເບິ່ງບໍ່ເປັນອີກທຸກຄົນເອີຍ. ຖ້າທີມງານເຮົາບໍ່ທັນມາ ມາເອີ້ນເອົາທີມງານເຮົາໄປຍູ້ນະ ນີ້. ໂອ້ ໄອກໍພໍໄອທຸກຄົນເອີຍ ເປັນຫວັດ ປວດເບິດກະຕົນກະໂຕນະທຸກຄົນ. ແຖມມາຍູ້ລົດ ເຄື່ອງຂອງປຽກເບິດທຸກຄົນເອີຍ. ນີ້ ເຂົ້າສານໃນພານນີ້ກໍປຽກນະ. ສອງສອບ ສອບໜຶ່ງກໍຢູ່ນີ້ ແຮງມາກ. ສົ່ງເສື້ອ ສົ່ງເສື້ອຫັ້ນກະບໍ່ໄດ້ໃສ່ຖົງຢາງຊ້ຳທຸກຄົນເອີຍ. ນີ້ ນີ້ສອບໜຶ່ງ ມາ ມາ. ເອົາ ພານຕ້ອມ ເອົາ ມອບໜ້າທີ່ໃຫ້ເຈົ້າ ເອົາ ເອົາ. ໃຄແດ່ດອກ ນ້ຳມັນມັນ ຄວາມໜັກເບົາມັນຕ່າງກັນກັບນ້ຳ. ເອີ ມັນແບ່ງຊັ້ນ ຄືບັນຍາກາດແຫຼະ ຊັ້ນອີໂອໂນສະແຟ ສະຕາໂປສະແຟ. ໃຄແຕ່ວ່າໄດ້ກະຕຸກເນາະ ຄັກເບິດ. ຈະແມ່ນອັນຄວາມຮູ້ຫຼາຍ. ຊັ້ນໂອໂຊນເດ້ ບໍ່ມີບໍ່? ຂ້ອຍນີ້ແຫຼະຊິເປັນໂອໂຊນ. ລະວັງມັນຈວກໃສ່ໜ້າໄດ້ພານທອງ. ມັນເຮັດຕຸກຂ້າງຫຼັງຫັ້ນ. ຕອດ ປ່ອຍຖິ້ມເລີຍ ປ່ອຍຖິ້ມ ປ່ອຍຖິ້ມແລ້ວນະ. ຊໍຍັງວະ ຍ່ຽງພຸ້ນ ພຸ້ນ ພຸ້ນ ຍ່ຽງລົດພຸ້ນ ຍ່ຽງລົດທາງນັ້ນຂຶ້ນ. ອັນນີ້ນ້ຳນະທຸກຄົນ. ເອົາ ເອົາ ເອົາ. ໂອ້ ຍັງມີນ້ຳມັນຢູ່ນີ້. ຢ່າມັນ ຢ່າມັນ ມັນເປັນຕອນເລີຍ. ນີ້ ມັນເປັນຕອນ ເປັ່ງນ້ຳມັນເກົ່າມັນອອກທຸກຄົນເອີຍ ເປັນຕອນເລີຍນີ້ ເປັນຕອນເລີຍ. ແຕ່ວ່ານ້ຳນີ້ກໍຍັງທັງເຂົ້າຫຼາຍດອກທຸກຄົນເອີຍເນາະ. ເພາະມັນດັງປັກ ແຕ່ວ່າມັນດັງປອກຢູ່ໃດ. ເອົາໄວ້ດີໆແດ່ ພານຫັ້ນ. ນີ້ເອົາໄວ້ດີໆແດ່ ໜ້ອຍຂວນເດີ. ໜັກນະ. ເອົາ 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 ໜັກນະ ບໍ່ຊິຕາ. ໂອ້ຍ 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 ຍູ້ໄປໃສເລີຍ ຍູ້ຮອດລົດທັບກັນບາດນີ້. ພໍ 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 ພໍ. ມີແຕ່ນ້ຳໄຫຼອອກ. ໂອ້ ບໍ່ໄດ້ໄຫຼລົງ. ມັນເປັນຈັ່ງໃດ ມັນດີດຕັບໆຢູ່ບໍ່? ເອີ ມັນດີດຢູ່ ຍັງປົກກະຕິຢູ່ເນາະ. ເອີ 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 ນີ້ ແມ່ນປຶ້ງໆເນາະ. ເອົາ ອັນນີ້ ໂອ້ຍ ໃກ້ແລ້ວ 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 ໃກ້ແລ້ວ. ໂອ້ຍ ເອົາ ບາດນີ້ ໃຫ້ໂອກາດ ບາດສາມ ໃຫ້ໂອກາດ ຄວນອອກແລ້ວ ຄວນອອກແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ກຳລັງຕີປະມານ 5 ນາທີ ເຮົາຈັ່ງເລັ່ງເດີ. ເອົ້າ ມີແຮງແທ້ແນ່ ນຶກວ່າມັນຈະນອກແລ້ວ. ໂອ້ ເຈົ້າເວົ້າແມ່ນອີ່ຫຼີເນາະ ເຈົ້າເວົ້າວ່າຫາເລື່ອງ ຫາເລື່ອງ ມັນກໍຫຼັບໂລດ. ໃຜບອກໃຫ້ເຈົ້າເວົ້າ? ບັດນີ້ຢ່າເວົ້າເດີ ບັດນີ້ເດີ ໄປ ໄປ ລອດ ລອດ ປອດໄພ ວ່າຊັ້ນ. ແນວເວົ້າວ່າຫາເລື່ອງ ຫາເລື່ອງ. ວ່າຈັ່ງໃດ ວ່າຈັ່ງໃດ ວ່າຈັ່ງໃດ? ລຽບຮ້ອຍ. ບັດນີ້ເຮົາກໍເຮັດຈັ່ງໃດກໍບໍ່ໄດ້ ທຸກຄົນເອີຍເນາະ ກໍມ້າງນີ້ແຫຼະ ມ້າງເອົາຫົວລົດນີ້ເມືອ ລົງເມືອ ແລ້ວກໍໄປປ່ຽນເອົາຫົວລົດນາຍພານຂຶ້ນມາ ທຸກຄົນເອີຍເນາະ. ນີ້ ສະແດງວ່າແຫວນມັນຕິດເດ້ ມັນຖືກນ້ຳນະທຸກຄົນ. ໂອ້ ໂຕນ້ຳສຽງດັງປອກໂລດເນາະ. ທີມງານເຮົາກໍກຳລັງເກັບເຄື່ອງເກັບຂອງ ຕອນນີ້ກໍບ່າຍໂມງແລ້ວເດ້ທຸກຄົນ. ຖົງນີ້ກໍປຽກຈົນເບິດທຸກຄົນເລີຍ ນີ້ ເຂົ້າກໍຈົນມາ ຈົນແຊ່ເບິດ ເຂົ້າເປັນນ້ຳໄຫຼໂຈກໆ ຕ້ອງໄດ້ຕາກເດ້ທຸກຄົນ ບໍ່ຕາກນີ້ ໂອ້ ຂຶ້ນລາເດ້. ເອົາມາຫຼາຍບໍ່ຫຼາຍເຂົ້ານີ້ ເອົາ ຊັກ ປູນ ປຽກ ເອົາ ດຶງກັນ ເອົາ ນີ້ເຮົາກະຫາມໃສ່ເຮືອນລົດເກົ່າທຸກຄົນເລີຍເນາະ. ໜັກເຕີບເດ້ນີ້ ເພື່ອຊິເອົາໄດ້ ໂອ້ ຍໍອີ່ດາອີ່ເດືອເດ້ທຸກຄົນເອີຍ. ເອົາ ເອົາເລີຍ ຄັນມຶງມັກ ອາດແລ້ວບັດນີ້ ໂອ້ຍ ມັນຊິເຕະຂີ້ດິນເຂົ້ານານີ້. ເອົານີ້ຕິລະ. ເອົາ ໄປຢູ່ບ່ອນໃໝ່ລູກເອີຍ. ໂອ້ ຢູ່ບ່ອນໃດເຂົາກໍເອົາເຂົ້າມາໃສ່ບັດນີ້. ນີ້ຝີມືພໍ່ໃຫຍ່ຈອຍນະ ເປັນຄົນເອົາມານີ້ນະ. ໃຄແນ່ແຕ່ວ່າພໍ່ໃຫຍ່ຈອຍລອບຄອບ. ຕາກ ນັ້ນແຫຼະ. ຍັງອີກຖົງໜຶ່ງນະ. ພຸ້ນ ຖົງຂາວຂອງຂ້ອຍບໍ່ນີ້? ບໍ່ ຖົງ ອັນນີ້ໃນກະສອບເດ້. ນີ້ເຮົາກໍປີ້ງຊີ້ນດອດ ຊີ້ນດອດ ພານມອງເອົາມາ ໝູໃຫຍ່ຕົວນັ້ນແຫຼະທຸກຄົນເອີຍເນາະ. ກໍຄືກັບນົກເຂົາສອງໂຕນະ ປີ້ງ. ເອົາ 32 ປ່ອຍໄດ້ຢູ່ດອກ. ເບິ່ງຂານາຍພານ ຊິລອງມືບໍ່ແຫ້ງເດີ. ໄອ້ຍະ ເອົາ ນີ້ຂະໜາດບໍ່ແຫ້ງໃດ. ເບິ່ງ ຊິລອງໄກ່ໃໝ່ກ່ອນທຸກຄົນ. ນີ້ ອ້າຍນ້ອງໄດ໋ນີ້ ນາຍພານເອົາມາ ອ້າຍນ້ອງເນາະ ກໍຄືໄກ່ຫົວໜ້າໃຫຍ່ຫັ້ນແຫຼະນີ້. ແຕ່ເປົ່າມືບໍ່ໄດ້ທຸກຄົນເດ້ ໄກ່ນີ້. ໂອ້ ຄໍແຫກ ເປົ່າກໍບໍ່ຢາກອັນນີ້ທຸກຄົນເດ້ເນາະ. ເອົາ ເຮົາບໍ່ທັນໝານນີ້ ຈົກໃຫ້ເບິ່ງມືເປື້ອນນີ້. ກິນໂລດນະ. ເອົາປັ້ນໜຶ່ງໂລດ. ມືຄືມືໝານີ້ເນາະ. ຫັ້ນເດ້ ເຈົ້າ ເອົາຊ່ຳນີ້ພໍ ມືຈັບນ້ຳມັນທຸກຄົນເດ້. ມາກິນຢູ່ຂີ້ໄຟພີ້ແຫຼະ ໜາວ. ນີ້ບ່ອນເຮົານັ່ງກໍພໍດີ ແດດພໍດີ. ຂຶ້ນມາພູຍາມໃດ ລົມຍາມນັ້ນ. ແມ່ນເນາະ. ຄັນຍາມຝົນນີ້ກໍຂຶ້ນມາ ຝົນຕົກໃສ່. ຂອບຄຸນແພງ. ໃຜຈະວ່າເຮົາມາພັກຕົ້ນບັກບົກຫຼາຍ ແມ່ໝູມັນກໍມາກິນ. ນີ້ທີມງານເຮົາເອົາຂຶ້ນເບິດແລ້ວບັດນີ້. ໂອ້ ເອົາຂຶ້ນໄປປົວ ໄປຮັກສາມັນ ຄືວ່າມັນເຈັບໜັກ. ມັນໂຕນນ້ຳມື້ໜຶ່ງ ມັນສະໝັກນ້ຳ ໜັກເດ້. ແປ້ນບໍ່? ໂອ້ ໂຕນີ້ຄືເອັນແຮງແທ້ນີ້ ນີ້ ນີ້ ຮ້ອງເປັນໄດ ບໍ່? ໂຍ່ໆໆ ໄປພຸ້ນອີກ ໂຍ່ໄປ ຫຍັບໄປເທິງພຸ້ນ ແປ້ນມັນນະ. ເອົານີ້ ມັດນີ້ ແຕ່ວ່າມັນບໍ່ຕົກດອກ ເພາະວ່າໂຕນີ້ມັນດິກລົງເດ້. ມັດລົງ. ນີ້ເຮົາກະ ນ້ອງໝາເຮົາກໍເອົາເມືອຄືເກົ່າທຸກຄົນເລີຍເນາະ. ມື້ອື່ນກໍເອົາມາໃໝ່ອີກ ເພາະວ່າຖ້ານາຍພານເມືອນີ້ ມັນກໍຈະບໍ່ຢູ່ນະທຸກຄົນເນາະ ມັນກໍຊິຮ້ອງຫາແຖວນີ້ແຫຼະເນາະ. ເຮົາກໍເລີຍຈຳເປັນເອົາມັນເມືອນີ້ ເຮົາກໍຫາກະກຽມກັບຫັ້ນແຫຼະ ເອົາຈັກໄປປ່ຽນເອົາຈັກເຄື່ອງໃໝ່ຂຶ້ນມາເນາະທຸກຄົນເນາະ. EP 1 ເຮົາກໍຊິປິດໄວ້ພຽງເທົ່ານີ້ນະທຸກຄົນເນາະ ລໍຕິດຕາມ EP ໜ້ານະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.